ບາຍດີ ສະບາຍດີຄະນະກຳມະການທຸກທ່ານເນາະ. ຂໍອະນຸຍາດແນະນຳໂຕເນາະ. ນ້ອງຊື່ ສີລັດ ສິງຫະລາດ, ຊື່ຫຼິ້ນຊື່ອາລັດ, ອາຍຸ 25 ປີ, ສູງ 174, ນ້ຳໜັກ 64 ກິໂລ, ມາຈາກແຂວງຈຳປາສັກ. ປັດຈຸບັນນ້ອງເຮັດວຽກເປັນເຊວຂາຍສິນຄ້າສະເພາະແບຣນຢູ່ບໍລິສັດເອກະຊົນແຫ່ງໜຶ່ງໃນນະຄອນປາກເຊ. ໂດຍ ນ້ອງເດີນທາງຈາກນະຄອນປາກເຊ ຂຶ້ນມານະຄອນຫຼວງວຽງຈັນ ໂດຍລົດເມໃຊ້ເວລາ 12 ຊົ່ວໂມງ, ໄລຍະທາງກວ່າ 600 ກວ່າກິໂລ ເພື່ອມາເວທີອັນຊົງກຽດແຫ່ງນີ້ ເພື່ອມາພິສູດຕົນເອງ, ເພື່ອມາຕາມຫາຄວາມຝັນ. ແນ່ນອນ ຄວາມຝັນດຽວຂອງນ້ອງຄືການເປັນມິສເຕີຢູນິເວີສ. ຂໍຂອບໃຈ. ມາ ກ່ອນໄປເປັນມິສເຕີຢູນິເວີສ ເອົາຄີເວີດກັບອ້າຍກ່ອນ. ຄີເວີດຄື ອຸ້ຍຕາຍ ສະຕິ. ບໍ່ໄດ້ເວົ້າຫຍັງໃຫ້ນ້ອງໃດ ຄຳມັນເວົ້າຊື່ໆ ຈຳເປັນອ້າຍຕ້ອງໄດ້ເວົ້າ ສະຕິ. ໂອເຄ ພ້ອມເນາະ 30 ວິ ເລີ່ມ. ຄຳວ່າສະຕິເນາະ ໃນການທີ່ເຮົາຈະເຮັດຫຍັງທຳຫຍັງ ສິ່ງສຳຄັນທີ່ສຸດທີ່ເຮົາຕ້ອງມີຄືສະຕິ ໃນການທີ່ຈະລົງມືເຮັດໃນວຽກງານໃດໜຶ່ງ. ດັ່ງທີ່ວຽກຂອງນ້ອງເປັນເຊວເນາະ ສິ່ງສຳຄັນຄືຕ້ອງມີສະຕິໃນການທີ່ຈະໄກ່ເກ່ຍວຽກງານ ແລ້ວກະຈັດລະບຽບຄວາມສຳຄັນຂອງວຽກງານ. ສິ່ງໃດເມື່ອເກີດບັນຫາແລ້ວ ເຮົາຕ້ອງໃຊ້ສະຕິໃນການຕັດສິນ ແລ້ວກະຊ່ອຍເພື່ອນຮ່ວມງານໃນການຕັດສິນບັນຫາ ແລ້ວກະ ໂດຍ ຂໍຂອບໃຈ. ຄຳຖາມຂອງອາລັດທີ່ໄດ້ຮັບ, ຖ້າຫາກນ້ອງໄດ້ມີໂອກາດລົນນະລົງເລື່ອງຫຼຸດພາວະໂລກຮ້ອນ, ນ້ອງຊິລົນນະລົງໃຫ້ຄົນມາສົນໃຈ ຫຼືວ່າໃສ່ໃຈເລື່ອງໃດ ດ້ວຍເຫດຜົນໃດ? ຖ້າພ້ອມອະທິບາຍ. ຈັບເວລາ. ຂອບໃຈສຳລັບຄຳຖາມເນາະ. ໂດຍ ນ້ອງຈະລົນນະລົງໃຫ້ທຸກຄົນເນາະ ຫັນມາໃສ່ໃຈເລື່ອງທຳມະຊາດ, ອາດຈະເປັນການຢຸດຖິ້ມຂີ້ເຫຍື້ອຊະຊາຍ ແລ້ວກະເປັນການປູກຕົ້ນໄມ້ ແລ້ວກະຮັກສາສິ່ງແວດລ້ອມຊ່ອຍກັນເນາະ ເພື່ອໃຫ້ເກີດສັງຄົມທີ່ດີ ສິ່ງແວດລ້ອມທີ່ດີ ເພື່ອໃຫ້ໂລກເຮົາເປັນສີຂຽວ ແລ້ວກະໜ້າຢູ່ເນາະ. ແຕ່ວ່າກ່ອນທີ່ເຮົາຈະໄປເລີ່ມເຮັດສິ່ງນັ້ນ ສິ່ງແລກເຮົາຕ້ອງເລີ່ມຈາກໂຕເຮົາກ່ອນ ເພື່ອໃຫ້ເກີດສັງຄົມທີ່ດີ ເພາະສັງຄົມທີ່ດີເລີ່ມຕົ້ນທີ່ໂຕເຮົາ. ຂໍຂອບໃຈ. ໂອເຄ 2 ນາທີ. ເອົາໄດ້ ເດີນທາງມາໄກ 2 ນາທີນີ້ມີຄວາມໝາຍແຮງ. ເທົ່າໃດຊົ່ວໂມງກໍບໍ່ສົນ ສົນແຕ່ 2 ນາທີນີ້. ຕໍ່ເນາະ ແມ່ນໃຜຈະເປັນຄົນຖາມຄົນທຳອິດ? ນຸ້ຍຈັກເທື່ອໜຶ່ງລະ ບັດນີ້ໄດ້ລະ ບັດນີ້ນຸ້ຍໄດ້ຖາມແທ້ໆລະ. ນ້ອງນຸ້ຍຈະເປັນຄົນຖາມຄົນທຳອິດ 2 ນາທີ ຈັບເວລາ. ໂດຍໃນຖານະທີ່ນ້ອງເປັນເຊວເນາະ ໃຫ້ເລືອກສິນຄ້າໜຶ່ງຢ່າງໃນປະເທດລາວທີ່ອອກໄປຂາຍສູ່ຕ່າງປະເທດ, ນ້ອງຈະເລືອກສິນຄ້າປະເພດໃດ ແລ້ວກະຍ້ອນເຫດຜົນຫຍັງ? ເຈົ້າ ຂອບໃຈສຳລັບຄຳຖາມເນາະ. ນ້ອງຈະເລືອກເປັນເຄື່ອງຈັກສານເປັນແຄນ ແຄນຂອງຄົນລາວ ເພາະວ່າແຄນເປັນເອກະລັກຂອງຄວາມເປັນລາວ ແລະ ສື່ເຖິງຄວາມເປັນລາວໄດ້ຊັດເຈນ. ຂອບໃຈ. ຂໍເຮັດອັນໜ້າທີ່ແທນອ້າຍເພັດກ່ອນ. ອ້າຍເພັດວ່າຢາກເຫັນຫຸ່ນນ້ອງ ແລ້ວກະລົບກວນນ້ອງແກ້ເສື້ອກ່ອນ ແລ້ວກະຟັງຄຳຖາມໄປນຳເນາະ. ໂດຍ. ຢາກໃຫ້ນ້ອງເຊີນຊວນນ້ອງໆທີ່ກຳລັງເບິ່ງຢູ່ ຫຼືວ່າບຸກຄົນໃດທີ່ມີຄວາມຝັນ ແລະ ມີຄວາມກ້າຄືນ້ອງ ເຂົ້າມາປະກວດ. ອ້າຍເພັດຈົນຕົກໃຈເມື່ອກີ້ນີ້. ສິ່ງແລກທີ່ນ້ອງຢາກສົ່ງຕໍ່ ແລ້ວກະຢາກບອກຄື ຄວາມກ້າ ຄວາມກ້າໃນການທີ່ເຮົາຈະກ້າເຮັດສິ່ງໃດສິ່ງໜຶ່ງ. ເຖິງແມ່ນວ່າເຮົາຈະບໍ່ເຄີຍເຮັດ ເຮົາຈະບໍ່ເຄີຍລອງ ແຕ່ວ່າເຮົາຕ້ອງມີຄວາມກ້າໃນການທີ່ຈະເຮັດມັນ ເພື່ອນຳໄປສູ່ປະສົບການ ແລະກະໂອກາດ ແລະການປ່ຽນແປງຂອງຊີວິດ. ດຽວໆ ບໍ່ແມ່ນເສື້ອໂຕນີ້ ອ້າຍໝາຍເຖິງເສື້ອໂຕນັ້ນ. ໂອເຄ ຕອບໄປພ້ອມ ແກ້ໄປພ້ອມ ລູກສາວຖາມໄປພ້ອມ. ຊິຖາມແທນອ້າຍເພັດເດີວ່າ ເມື່ອກີ້ນ້ອງວ່ານ້ອງຊິຂາຍແຄນ ແລ້ວຄັນສົມມຸດວ່າຕ່າງປະເທດຂາຍແຄນ ຄັນສົມມຸດຕ່າງປະເທດໃຊ້ແຄນບໍ່ເປັນ ແລ້ວນ້ອງຊິສອນເຂົາເຈົ້າບໍ່? ໂຕນີ້ສອນໄດ້. ໂດຍ. ໂດຍ ອ້າຍເພັດຢາກ ບໍ່ ອ້າຍເພັດຢາກຮຽນນຳ. ຂອບໃຈ. ແມ່ນ ໂອເຄ. ປົກກະຕິນີ້ແຄນເຂົາເຈົ້າເປົ່າຫຼືດູດ? ຮະ? ແຄນເຂົາເຈົ້າເປົ່າຫຼືດູດ? ໂດຍ ເປົ່າ. ໂອເຄ ເອົາເລີຍ ໂອເຄ ໄວ ໆ. ຖ້າສົມມຸດວ່າໄດ້ເຂົ້າເປັນທັອບ 18 ເນາະ ປີນີ້ນະ ນ້ອງຢູ່ປາກເຊ ແລ້ວມີແຜນຈັ່ງໃດ ຊິເພື່ອມາຮ່ວມກິດຈະກຳ ມີການວາງແຜນແນວໃດບໍ່? ດຽວສອງຄຳຖາມເລີຍ ຖາມຕໍ່. ໂຕນີ້ນ້ອງຕັ້ງໃຈແລ້ວກະວາງແຜນໄວ້ກ່ອນໜ້ານີ້ແລ້ວ. ໂອເຄ ພໍ ມີແຕ່ວາງແຜນມາກ່ອນ ແລ້ວຕໍ່ເລີຍ ໝົດເວລາບໍ່ທັນ. ນ້ອງມີຄວາມເຊື່ອຈັກເປີເຊັນວ່ານ້ອງຈະໄດ້ເຂົ້າທັອບ 18? 100 ເປີເຊັນ ຕິດໜີ້ໄວ້ລູກ ບໍ່ທັນລະ. ຕິດໜີ້ປີໃໝ່ນະ ຈື່ໃສ່ກັນ. ຄົນຕໍ່ໄປ. ຂອບໃຈນ້ອງອາລັດຫຼາຍໆ ມາ UL 25.